ສະບາຍດີຈາກອາເມລິກາເດີ, ຂ້ອຍຊື່ແຂກ, ຂ້ອຍອາໄສຢູ່ເມກາ. ມື້ນີ້ຊິພາມາເຮັດພັນປາກິນທຸກຄົນ. ບໍ່ໄດ້ພາມາເຮັດເດ້ເນາະ, ພາມາເບິ່ງຊື່ໆ. ຄືຂ້ອຍຊິເກັບຜັກຢູ່ທາງສວນໃນຫຼັງເຮືອນນີ້ນະ. ເບິ່ງຄວາມອຸດົມສົມບູນຊ່ວງເດືອນ 9 ນີ້. ໄວອີ່ຫຼີເນາະ, ແປັບດຽວໜຶ່ງຊິເບິດປີເລີຍເດ້. ເຖົ້າເລີຍ ບໍ່ຮູ້ໂຕເລີຍ. ຖ້າໃຜຢູ່ເມກາຊິຮູ້ເນາະ, ຂອງກິນຢູ່ເມການີ້ທຸກຄົນ ຄັນສົມມຸດເຈົ້າໄປຊື້ນີ້ມັນແພງເດ້ ທີ່ວ່າເຂົາເຮັດແລ້ວຫັ້ນນະ. ຂ້ອຍເຊື່ອວ່າມີຫຼາຍຄົນເນາະ ທີ່ວ່າຍ້າຍມາຢູ່ເມການະ ມາແລ້ວເຮັດກິນບໍ່ເປັນ ກໍຕ້ອງໄດ້ຮຽນເຮັດເດ້ບັດນີ້. ເພາະວ່າຫຍັງ? ເພາະວ່າເຖິງເຈົ້າ ບາງທີເຈົ້າມີເງິນຢູ່ ແຕ່ວ່າເຈົ້າຊິໄປຫາຊື້ກິນກໍບໍ່ມີຂາຍໃດ໋. ຄັນໃຜໂຊກດີແດ່ ມາຖືກລັດທີ່ວ່າຄົນລາວຄົນໄທເຮົາ ມີຄົນເອເຊຍເຮົາຫຼາຍໆ ກໍໂອເຄຢູ່ ບໍ່ອຶດຂອງກິນຢູ່. ບັດນີ້ຄັນເຮົາ ອີກຢ່າງໜຶ່ງ ຄັນເຮົາໄປຊື້ກິນເດີ ກັບຄັນເຮົາຊື້ມາເຮັດກິນເອງ ມັນແຕກຕ່າງກັນແຮງອີ່ຫຼີເດ້. ສົມມຸດເຮົາລົງທຶນນັ້ນ ປະມານ 50 ດອນເນາະ ເຮົາໄດ້ກິນເບິດຄົວເຮືອນ. ແຕ່ວ່າຖ້າເຮົາໄປກິນຢູ່ຮ້ານອາຫານ ເຮົາຈ່າຍ 25 ດອນ ຫຼືວ່າ 30 ດອນ ກິນແຕ່ຄາບດຽວຜູ້ດຽວແລ້ວ. ເພາະວ່າລາຄາອາຫານມັນຊິເພີ່ມຂຶ້ນສູງເວລາເຂົາເຮັດສຸກແລ້ວຫັ້ນນະ. ສ່ວນຫຼາຍຖ້າຂ້ອຍຈະເຮັດຂອງກິນ ຂ້ອຍມັກເຮັດວັນເສົາວັນທິດ. ຂ້ອຍມັກເຮັດຫຼາຍໆເດ້. ສົມມຸດວ່າເຮັດຫຼາຍແລ້ວເຮົາກິນບໍ່ເບິດ ເຮົາກໍໄປປະ ເຮົາກໍໃສ່ຟຣີເຊີໄວ້ຫັ້ນນະທຸກຄົນ. ບັດຍາມເຮົາຢາກຍາມໃດ ເຮົາກໍເອົາມາອຸ່ນກິນນະ. ຄົນສ່ວນຫຼາຍກໍເຮັດ ກໍຢູ່ພີ້ກໍມີແຕ່ເຮັດແບບນີ້ຫັ້ນແຫຼະ. ເພາະວ່າສ່ວນຫຼາຍຄັນມື້ເຂົ້າວຽກແລ້ວເຂົາເຂົ້າດົນຫັ້ນນະ ຕັ້ງແຕ່ເຊົ້າຈົນຄ່ຳເນາະ. ບາງຄົນແຮ່ງເຮັດວຽກສອງງານສາມງານໃດ໋. ເດີ ທີ່ຂ້ອຍເຫັນນະ ໝູ່ດຽວກັນຫັ້ນແຫຼະ ແບບມັນ ຄົນທີ່ຂ້ອຍຮູ້ຈັກເນາະ ບໍ່ແມ່ນໝູ່ດອກ ຄົນທີ່ຂ້ອຍຮູ້ຈັກຊະ. ແບບຄັນເຂົາເຮັດ ຄັນເຂົາຄົນໂສດນະ ເຂົາຢູ່ຜູ້ດຽວນະ ເຂົາຕ້ອງເຊົ່າອາພາດເມັນ ເຊົ່າເຮືອນ ເຊົ່າອີ່ຫຍັງຫັ້ນນະທຸກຄົນ. ເຂົາໄດ້ເຮັດງານສອງຈອບພຸ້ນໃດ໋. ຄັນຈອບດຽວນີ້ບໍ່ໄດ້ພໍກິນໃດ໋. ຢູ່ພີ້ນະ ຕ້ອງໃຫ້ເຈົ້າເຮັດງານໄດ້ເດືອນລະ 100,000 ບາດເດີ ໄລ່ເປັນເງິນບາດເນາະ. ຢູ່ຍາກໃດ໋ຢູ່ພີ້ນະ ຄັນເຈົ້າໄດ້ລາຍໄດ້ສ່ຳນັ້ນນະ. ຖ້າມີສອງຄົນຂຶ້ນໄປກໍໄຄແດ່ເນາະ ຜູ້ໜຶ່ງຫາຈ່າຍໜີ້ຈ່າຍສິນ ຜູ້ໜຶ່ງຫາຊື້ຂອງຢູ່ຂອງກິນນະ ກໍໄຄຂຶ້ນໄປໜ້ອຍໜຶ່ງ. ທີ່ຂ້ອຍເວົ້າວ່າຢູ່ຍາກນີ້ ຂ້ອຍບໍ່ໄດ້ເວົ້າຄົນທີ່ເຮັດວຽກເຮັດງານທີ່ວ່າລາຍໄດ້ດີເດີທຸກຄົນ ຄືວ່າລາຍໄດ້ຕ່ຳສຸດຢູ່ໃນທີ່ວ່າອາໄສຢູ່ເມກາຫັ້ນນະ. ອາຊີບຢູ່ເມກາທີ່ບໍ່ໄດ້ໃຊ້ຄວາມຮູ້ສູງຫັ້ນນະ ແຕ່ວ່າໃຊ້ທັກສະນະໜ້ອຍໜຶ່ງເນາະ ຄືແບບພວກທີ່ວ່າເຮັດຮ້ານອາຫານ ເປັນເດັກເສີບບໍ ຫຼືວ່າຮູ້ຈັກເຮັດກິນອີ່ຫຍັງແດ່ ແລ້ວກະພວກທີ່ວ່າເຮັດເລັບ ເຮັດມື ເຮັດຜົມ ເຮັດອີ່ຫຍັງ ຕັດຜອກຕັດຜົມນີ້ນະທຸກຄົນ. ພວກທີ່ວ່າບໍລິການຄົນນີ້ນະດີ ເຮັດວຽກຢູ່ພີ້ນະໄດ້ເງິນດີຂະໜາດ ໄດ້ເງິນດີກວ່າພວກທີ່ວ່າເຮັດວຽກຢູ່ໂຮງງານເຖິງສອງເທົ່າພຸ້ນແຫຼະ. ວັດທະນະທຳຂອງຄົນເມການີ້ນະ ຄັນໃຊ້ບໍລິການຄົນແລ້ວກໍມັນມີທິບ ຫຼືວ່າເງິນທິບ ກໍຄືແບບຄັນເຈົ້າບໍລິການເຂົາດີເນາະ ເຂົາເບິ່ງເຈົ້າ ເທກແຄເຂົາດີ ເຂົາກໍໃຫ້ເງິນເຈົ້າຫັ້ນນະ ເຂົາຈະໃຫ້ເງິນພິເສດເຈົ້າຫັ້ນນະ. ຂະໜາດວ່າຊື້ນ້ຳຈອກດຽວ ຫຼືວ່າກາເຟຈອກດຽວນີ້ ລາຄາ 5 ດອນ 6 ດອນໜຶ່ງນະ ແຕ່ວ່າຍັງມີທິບໃຫ້ເສີຍເດ້ທຸກຄົນ. ຫາກກໍແລ້ວແຕ່ເນາະ ໃຜບໍ່ຢາກໃຫ້ກໍໄດ້ ຄັນນ້ອຍສ່ຳນັ້ນ. ມື້ນີ້ກໍຊິປະມານນີ້ທຸກຄົນ ຖິ້ມທ້າຍດ້ວຍການປີ້ງປາແຫ້ງຢູ່ນອກເຮືອນເນາະ ຍາມແລງປູ່ແລ້ວປີ້ງປາແຫ້ງ.